ຫຼວງວຽງຈັນ ແມ່ຄ້າຈັດສົ່ງຟຣີໃຫ້ ແຕ່ລູກຄ້າຢູ່ຕ່າງແຂວງ ແລ້ວແມ່ຄ້າຫໍ່ແກັບໄປຝາກທາງຕ່າງແຂວງເດີເຈົ້າ. ໂຕນີ້ຈະເປັນຕູ້ໂຊຄືເກົ່າເນາະ ແຕ່ວ່າຕ່າງແຕ່ຂະໜາດເດີ. ໂຕນີ້ເປັນໂຕນ້ອຍເນາະ ນ້ອຍ ຂະໜາດແມ່ນຍາວ 3 ແມັດ ຄວາມສູງແມ່ນ 2 ແມັດ 7 ຄືກັນ ຕ່າງແຕ່ມັນສັ້ນກວ່າລູກຄ້າເດີ. ລາຄາມັນກໍຕ້ອງໄດ້ຫຼຸດລົງໜ້ອຍໜຶ່ງໃຫ້ລູກຄ້າແລ້ວເດີເຈົ້າເດີ. ຮັບປະກັນເລີຍ ເປັນລາຄາໂຮງງານເນາະ ລາຄາໂຮງງານຈາກໂຮງງານດຶກວັນໄຊໂຕເອງເນາະ ບໍ່ໄດ້ຟັນຈາກໂຮງງານໂຕອື່ນເດີເຈົ້າ. ດຽວນີ້ແມ່ຄ້າຂໍອະນຸຍາດເນາະ ຣີວິວໃກ້ໆໃຫ້ເບິ່ງ ຈະເປັນງານຕູ້ໂຊເດີ ຕູ້ໂຊທີ່ວ່າໄດ້ຂາຍດີໆເລີຍໂຕນີ້ນະ. ເພາະວ່ານະ ມັນເປັນແບບທີ່ວ່າຊົງງາມແດ່ ແລ້ວກະລຽບດູດີ ໃຊ້ແບບຕະຫຼອດໄປແດ່ ແຕ່ລາຄາເດ ມັນຖືກເດເນາະ ກໍເລີຍໄດ້ຂາຍດີໆເລີຍລູກຄ້າເດີ. ລາຄາມັນເປັນລາຄາຖືກ ຮັບປະກັນເລີຍເນາະ ຖືກແຮງນະ. ລູກຄ້າຍັງງົງຢູ່ ຟັງລາຄາແລ້ວລູກຄ້າຍັງງົງຢູ່ ເອົາ ຄືຖືກແທ້ວະເນາະ. ເພາະວ່າໂຕຊິ້ນມັນແບບໃຫຍ່ເຕີບເນາະ ມັນໜັກເຕີບ ໃຫຍ່ເຕີບ ໃຊ້ກໍແບບໄດ້ໃຊ້ແບບວ່າຕະຫຼອດໄປເນາະ ມັນຈະບໍ່ມີບັນຫາແບບວ່າເປັນຫຍັງບັນຫາເກີດມາເນາະ ແຕ່ລາຄາກໍຖືກໆເນາະ ກໍເລີຍວ່າໄດ້ຂາຍດີໂຕນີ້ນະ. ໂຕນີ້ເປັນໂຕນ້ອຍ ຍາວ 3 ແມັດ ສູງ 2 ແມັດ 7 ລູກຄ້າເດີ ຫຼືວ່າຍາວ 3 ແມັດ 5 ຫຼືວ່າຍາວ 4 ແມັດເນາະ ແມ່ຄ້າກໍມີຄວາມສູງໝົດ ມີແຕ່ລູກຄ້າຢາກໄດ້ຂະໜາດເທົ່າໃດ ແຈ້ງກັບແມ່ຄ້າເລີຍເນາະ ແມ່ຄ້າຈະໃຫ້ລາຍລະອຽດເພີ່ມເຕີມເດີເຈົ້າ. ຍາວ 3 ແມັດ ຍາວ 3 ແມັດ 5 ບໍ ຫຼືວ່າຍາວ 4 ແມັດເນາະ ລູກຄ້າຢາກໄດ້ຂະໜາດເທົ່າໃດ ແຈ້ງກັບແມ່ຄ້າ ແມ່ຄ້າໃຫ້ລາຍລະອຽດເພີ່ມເຕີມເດີ. ລູກຄ້າຢູ່ໃກ້ຢູ່ໄກເນາະ ຢູ່ໃສແຈ້ງມາໄດ້ເລີຍຈ້າ ຈະໃຫ້ລາຍລະອຽດເພີ່ມເຕີມເດີ. ດຽວນີ້ອ້າຍນ້ອງພວກເຮົາກຳລັງໄປສົ່ງໃຫ້ລູກຄ້າຢູ່ນະຄອນຫຼວງວຽງຈັນ ທີ່ວ່າເພິ່ນສັ່ງເຄື່ອງທາງອອນລາຍເດີ ເພິ່ນກໍບໍ່ໄດ້ມາເບິ່ງຕົວຈິງອີກເນາະ. ເພິ່ນກໍບໍ່ໄດ້ມາເບິ່ງຕົວຈິງ ຍ້ອນວ່າແບບວ່າໝັ້ນໃຈນຳເຟີນີເຈີພວກເຮົາເນາະ. ແລ້ວກໍເບິ່ງໃນໄລຟ໌ສົດຕະຫຼອດ ແລ້ວຊິເບິ່ງຕົວຈິງມັນກໍແບບວ່າບໍ່ມີເວລາຊີ້ເນາະ. ບໍ່ມີເວລາໄປເບິ່ງກໍບໍ່ເປັນຫຍັງເດີ ເບິ່ງໃນໄລຟ໌ສົດຂອງແມ່ຄ້າໂຕເອງໂລດເນາະ ແມ່ຄ້າໄລຟ໌ໃກ້ໆ ໄລຟ໌ຄັກໆໃຫ້ເບິ່ງເລີຍ ມັນຈະເປັນລັກສະນະແບບໃດເນາະ. ລູກຄ້າເບິ່ງນະ ເປະເລີຍ ເປະກັບລົດເລີຍເນາະ. ໂຕນີ້ຍາວ 3 ແມັດເດີລູກຄ້າເດີ ຍາວ 3 ແມັດ ຄວາມສູງແມ່ນ 2 ແມັດ 7. ກໍຄືແຕ່ລະເທື່ອເນາະ ມັນຕ້ອງໄດ້ແຍກອອກສອງຊິ້ນແບບນີ້ເດີເຈົ້າ ຕ້ອງໄດ້ແຍກອອກແບບນີ້ ເວລາເຮົາຍ້າຍເຮົາຍົກໄປໃສມັນກະສະດວກສະບາຍເນາະ. ໄມ້ຫຍັງ ຈະເປັນໄມ້ສັກລູກຄ້າເດີ ຈະເປັນໄມ້ສັກເນາະ ໄມ້ສັກ ໄມ້ສັກລາວເລີຍລູກຄ້າເດີ